ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 26 ພຶດສະພາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປີນີ້ທົ່ວປະເທດມີແຜນປູກຕົ້ນໄມ້ໃຫ້ໄດ້ເນື້ອທີ່ຫຼາຍກວ່າ 50,000 ເຮັກຕາ. ວັນທີ 25 ພຶດສະພາ 2026 ຢູ່ທີ່ກະຊວງກະສິກຳສິ່ງແວດລ້ອມ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳສິ່ງແວດລ້ອມ ຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງການຮຽກຮ້ອງໃຫ້ທົ່ວສັງຄົມເຫັນໄດ້ເຖິງຄວາມສຳຄັນຂອງປ່າໄມ້ ພ້ອມທັງຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ຟື້ນຟູປ່າໄມ້ ຕາມທິດສີຂຽວຍືນຍົງ, ດັ່ງຄຳໂອວາດຂອງປະທານໄກສອນ ພົມວິຫານ ທີ່ວ່າ ປ່າໄມ້ຄືຄຳຂຽວຂອງຊາດ. ເນື່ອງໃນໂອກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ວັນທີ 1 ມິຖຸນາ 1980 ຫາວັນທີ 1 ມິຖຸນາ 2026 ເຊິ່ງກົງກັບວັນເດັກນ້ອຍສາກົນ, ເພື່ອຜັນຂະຫຍາຍກົດໝາຍວ່າດ້ວຍປ່າໄມ້ ແລະ ຄຳສັ່ງຕ່າງໆຂອງນາຍົກລັດຖະມົນຕີ, ກະຊວງກະສິກຳສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070/ກສ ລົງວັນທີ 19 ພຶດສະພາ 2026 ໂດຍໄດ້ສົມທົບກັບອົງການປົກຄອງທ້ອງຖິ່ນໃນທົ່ວປະເທດ ເພື່ອຈັດຕັ້ງຂະບວນການປູກຕົ້ນໄມ້ ໂດຍມີແຜນເກັບແກ່ນພັນໄມ້ໃຫ້ໄດ້ກວ່າ 121,000 ກິໂລ ແລະ ກ້າເບ້ຍໄມ້ໃຫ້ໄດ້ຫຼາຍກວ່າ 25.1 ລ້ານເບ້ຍ, ປູກໄມ້ໃຫ້ໄດ້ເນື້ອທີ່ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ 2026 ຈະມີການຈັດພິທີສ້າງຂະບວນການປູກຕົ້ນໄມ້ໃນທົ່ວປະເທດເນື້ອທີ່ກວ່າ 7,300 ເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ທັງໝົດ 4,516,000 ເບ້ຍ. ສຳລັບຢູ່ນະຄອນຫຼວງວຽງຈັນ, ກະຊວງກະສິກຳສິ່ງແວດລ້ອມ ໄດ້ຮ່ວມກັບພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນ ຈັດພິທີປູກຕົ້ນໄມ້ໃນເນື້ອທີ່ປະມານ 50 ເຮັກຕາ, ນຳໃຊ້ເບ້ຍໄມ້ກວ່າ 80,000 ເບ້ຍ, ເຊິ່ງລວມມີພັນໄມ້ມີຄ່າເຊັ່ນ ໄມ້ດູ່, ໄມ້ແຕ້, ໄມ້ແຕ້ຂ່າ, ໄມ້ຢາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະຖິນເທພາ. ເນື່ອງໃນໂອກາດວັນປູກໄມ້ແຫ່ງຊາດ ວັນທີ 1 ມິຖຸນາ 2026, ທ່ານປະລິນຍາເອກ ລິນຄຳ ດວງສະຫວັນ ຮຽກຮ້ອງມາຍັງທົ່ວປວງຊົນລາວທັງຊາດ ຈົ່ງເຊີດຊູສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້ ປະກອບສ່ວນໃນການປູກ ແລະ ຟື້ນຟູປ່າໄປຄຽງຄູ່ກັບການຄຸ້ມຄອງ, ປົກປັກຮັກສາ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ, ໂດຍບໍ່ມີວັນບົກແຫ້ງ, ເຮັດໃຫ້ຊັບພະຍາກອນປ່າໄມ້ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ສຳລັບການຈັດກິດຈະກຳໃນວັນປູກຕົ້ນໄມ້ແຫ່ງຊາດໃນປີນີ້, ຕາງໜ້າຄະນະພັກ, ຄະນະນຳກະຊວງກະສິກຳສິ່ງແວດລ້ອມ ຂໍເຊີນຊວນທຸກພາກສ່ວນທີ່ກ່ຽວຂ້ອງ, ທັງພາກລັດ, ເອກະຊົນ ແລະ ປະຊາຊົນ ພ້ອມກັນຈັດພິທີປູກຕົ້ນໄມ້ ໂດຍອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ໃຫ້ເນັ້ນໃສ່ເນື້ອໃນປຸກລະດົມ ເປັນຕົ້ນຕໍການປູກຕົ້ນໄມ້ ສາມາດປູກໄດ້ແຕ່ດຽວນີ້ຈົນຮອດທ້າຍລະດູຝົນ ໃນບ່ອນທີ່ມີເງື່ອນໄຂ ໃນເນື້ອທີ່ດິນເປົ່າວ່າງຂອງຕົນ, ໃນຮົ້ວສວນ, ທີ່ດິນປູກສ້າງ, ເດີ່ນໂຮງຮຽນ, ສຳນັກງານອົງການ ແລະ ຕາມແຄມທາງ ຕາມເງື່ອນໄຂຕົວຈິງ. ພິເສດ ປີນີ້ລັດຖະບານໄດ້ຮ່ວມກັບພາກທຸລະກິດ ຈັດກິດຈະກຳຫຼາຍຮູບແບບ, ໂດຍສະເພາະການຈັດງານມະຫະກຳຍ່າງເພື່ອປ່າຂອງພວກເຮົາ ແລະ ອາກາດສົດໃສ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ, ວັນທີ 29 ພຶດສະພາ ຫາວັນທີ 1 ມິຖຸນາ 2026. ສະນັ້ນ, ຮຽກຮ້ອງໃຫ້ທົ່ວປວງຊົນພ້ອມກັນເຂົ້າຮ່ວມໃຫ້ເປັນຂະບວນຟົດຟື້ນ, ເຊິ່ງກິດຈະກຳດັ່ງກ່າວຈະເປັນການໃຫ້ຄວາມຮູ້ ແລະ ນຳສະເໜີເຕັກໂນໂລຊີເຄື່ອງມືທັນສະໄໝ, ປູກຈິດສຳນຶກໃຫ້ເຫັນເຖິງຄວາມສຳຄັນຂອງການຮັກສາປ່າໄມ້, ສິ່ງແວດລ້ອມ. ສຳລັບຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ໄດ້ກຳນົດເອົາ ຮ່ວມແຮງຮ່ວມໃຈ ຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດທີ 1 ມິຖຸນາ 2026 ຄົບຮອບ 46 ປີຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ປັບປຸງສະໜາມບິນສາກົນວັດໄຕ ເພື່ອຍົກລະດັບຄວາມສາມາດໃນການຮອງຮັບຖ້ຽວບິນ. ພິທີວາງສີລາລຶກໂຄງການປັບປຸງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 22 ພຶດສະພາ 2026 ໂດຍມີທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການຂົນສົ່ງ, ທ່ານ ໂຄອິຊຸມິ ຊິໂຕະມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ໂກບາຍາຊິ ມິຍາໂກະ ຫົວໜ້າອົງການໄຈກາປະຈຳລາວ, ຫົວໜ້າກົມການບິນ, ຫົວໜ້າກອງສະໜາມບິນລາວ, ຫົວໜ້າກອງຈະລາຈອນທາງອາກາດລາວ ແລະ ຕາງໜ້າຈາກກົມກອງຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ສະໜາມບິນສາກົນວັດໄຕ ເລີ່ມເປີດນຳໃຊ້ປີ 1960 ມີບົດບາດຍຸດທະສາດສຳຄັນ ໃນຖານະເປັນປະຕູເສດຖະກິດ, ການຄ້າ ແລະ ສູນກາງການຂົນສົ່ງທາງອາກາດ ທີ່ເຊື່ອມໂຍງພາຍໃນ ແລະ ຕ່າງປະເທດຂອງລາວ. ການປັບປຸງ ແລະ ຂະຫຍາຍສະໜາມບິນຄັ້ງນີ້ ບໍ່ພຽງແຕ່ເປັນການແກ້ໄຂຄວາມແອອັດຂອງຜູ້ໂດຍສານ ແລະ ຍົກລະດັບຄວາມສາມາດໃນການຮອງຮັບຖ້ຽວບິນເທົ່ານັ້ນ, ແຕ່ຍັງຖືເປັນການຍົກລະດັບມາດຕະຖານຄວາມປອດໄພຂອງການບິນໃຫ້ສອດຄ່ອງກັບລະບຽບການສາກົນຢ່າງຄົບຖ້ວນ. ພ້ອມນັ້ນ, ຍັງມຸ່ງຫວັງທີ່ຈະນຳໃຊ້ເຕັກໂນໂລຊີທີ່ທັນສະໄໝ, ວິສະວະກຳທີ່ໄດ້ມາດຕະຖານ ເຂົ້າມາປັບປຸງພື້ນຖານໂຄງລ່າງໃຫ້ມີຄວາມສະຫງ່າຜ່າເຜີຍ, ສ້າງຄວາມປະທັບໃຈ ແລະ ຮັບປະກັນຄວາມສະດວກສະບາຍສູງສຸດໃຫ້ແກ່ຜູ້ໂດຍສານທັງພາຍໃນ ແລະ ຕ່າງປະເທດທີ່ມາໃຊ້ບໍລິການສະໜາມບິນແຫ່ງນີ້. ໂຄງການປັບປຸງສະໜາມບິນສາກົນວັດໄຕ ແມ່ນໜຶ່ງໃນຄວາມພະຍາຍາມຂອງລັດຖະບານລາວ ແລະ ຍີ່ປຸ່ນ ທີ່ມີສາຍພົວພັນການຮ່ວມມືກັນຢ່າງແໜ້ນແຟ້ນມາເປັນເວລາ 60 ປີ, ໂດຍຜ່ານຮູບແບບການຊ່ວຍເຫຼືອລ້າ, ເງິນກູ້ຢືມເພື່ອການພັດທະນາ ແລະ ອີງຕາມແຜນພັດທະນາສະໜາມບິນ ໂດຍອົງການຮ່ວມມືສາກົນຍີ່ປຸ່ນ. ຂອບເຂດຂອງການປັບປຸງຄື ການພັດທະນາທາງແລ່ນ, ທາງຂັບ, ລານຈອດເຮືອບິນ, ອາຄານຜູ້ໂດຍສານ, ອຸປະກອນຄວາມປອດໄພດ້ານການບິນ, ລະບົບຄວບຄຸມການຈະລາຈອນທາງອາກາດ, ການສ້າງຂີດຄວາມສາມາດ, ພັດທະນາບຸກຄະລາກອນໃນຂະແໜງການບິນໃຫ້ມີຄວາມຊ່ຽວຊານ ໃຫ້ທຽບເທົ່າກັບສາກົນ. ລັດເອກະຊົນຫາລືໂຄງການປະກັນໄພການທ່ອງທ່ຽວແບບທັນສະໄໝ. ກອງປະຊຸມປຶກສາຫາລືກ່ຽວກັບການກະກຽມຄວາມພ້ອມ ສຳລັບການຈັດຕັ້ງປະຕິບັດໂຄງການປະກັນໄພການທ່ອງທ່ຽວແບບທັນສະໄໝຢູ່ລາວ ຈັດຂຶ້ນວັນທີ 22 ພຶດສະພາ 2026 ຢູ່ທີ່ນະຄອນຫຼວງວຽງຈັນ, ເປັນປະທານຮ່ວມຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳທ່ອງທ່ຽວ ແລະ ທ່ານພົນຕີ ແອນອຸ່ນ ອະນຸງນຸດ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ, ມີທ່ານ ສອນເພັດ ເຫຼືອງຜິວວົງແສນ ປະທານບໍລິສັດລາວ ຢູນິເວີຊໍພັດທະນາ ຄູ່ຮ່ວມພັດທະນາໂຄງການ, ຕາງໜ້າຈາກບໍລິສັດພົງສະຫວັນປະກັນໄພ ຄູ່ຮ່ວມພັດທະນາໂຄງການ, ພ້ອມດ້ວຍບັນດາຜູ້ຕາງໜ້າຈາກພາກລັດ ແລະ ບໍລິສັດນຳທ່ຽວເຂົ້າຮ່ວມ. ທ່ານນາງ ດາລານີ ພົມມະວົງສາ ກ່າວວ່າ, ໂຄງການປະກັນໄພການທ່ອງທ່ຽວມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງໃນປັດຈຸບັນ, ບໍ່ວ່າຈະເປັນປະກັນໄພສຳລັບນັກທ່ອງທ່ຽວຕ່າງປະເທດທີ່ເຂົ້າມາລາວ ຫຼື ນັກທ່ອງທ່ຽວລາວທີ່ເດີນທາງໄປຕ່າງປະເທດ ແລະ ນັກທ່ອງທ່ຽວພາຍໃນ, ເນື່ອງຈາກປະກັນໄພຈະຊ່ວຍການແບ່ງເບົາການແບກຫາບພາລະຄ່າໃຊ້ຈ່າຍຂອງນັກທ່ອງທ່ຽວ ແລະ ງົບປະມານຂອງລັດ ໃນກໍລະນີເກີດເຫດສຸກເສີນຕ່າງໆ ເຊັ່ນ ອຸບັດຕິເຫດຈາກການເດີນທາງດ້ວຍຍານພາຫະນະ ຫຼື ກິດຈະກຳກ່ຽວກັບການທ່ອງທ່ຽວທາງບົກ, ທາງນ້ຳ ແລະ ທາງອາກາດ, ກິດຈະກຳທີ່ມີຄວາມທ້າທາຍ, ຜະຈົນໄພ, ໂດຍສະເພາະການຂັບຂີ່ເຮືອລ່ອງແກ່ງ, ຂັບຂີ່ເຮືອໄວ, ຂັບຂີ່ເຮືອຮັບຊົມວິວທິວທັດທຳມະຊາດ, ຈາກຂັບຂີ່ບາລູນ, ພາຣາມໍເຕີ, ໂດດຈ້ອງ, ການປີນຜາ, ໂຕນຜາ, ຂີ່ສະລິງ ແລະ ອື່ນໆ ທີ່ມີຄວາມສ່ຽງ, ເຊິ່ງອາດຈະເກີດອຸບັດຕິເຫດທີ່ບໍ່ຄາດຄິດ ແລະ ສົ່ງຜົນຕໍ່ຄວາມເສຍຫາຍໃນຊີວິດ, ຊັບສິນຂອງນັກທ່ອງທ່ຽວ ແລະ ບຸກຄົນທົ່ວໄປ, ເຊິ່ງນຳໄປສູ່ພາລະຄ່າໃຊ້ຈ່າຍຕ່າງໆ. ນອກນັ້ນ, ການປະກັນໄພການທ່ອງທ່ຽວ ຍັງເປັນການຊຸກຍູ້ສົ່ງເສີມ ແລະ ເສີມສ້າງລາຍຮັບເຂົ້າງົບປະມານແຫ່ງລັດ, ເວົ້າລວມເວົ້າສະເພາະ ແມ່ນຜູ້ປະກອບການທຸລະກິດປະກັນໄພການທ່ອງທ່ຽວ, ເຈົ້າໜ້າທີ່ ແລະ ການຈັດຕັ້ງທີ່ກ່ຽວຂ້ອງ ໃນການແກ້ໄຂອຸບັດຕິເຫດ, ການເຂົ້າເຖິງເຫດການ, ກອບກູ້ຊ່ວຍເຫຼືອນັກທ່ອງທ່ຽວ, ການເກັບກຳຂໍ້ມູນ ແລະ ເຂົ້າເຖິງເຫດໄດ້ທັນເວລາ, ຈຶ່ງຈະເປັນການສ້າງຄວາມເຊື່ອໝັ້ນໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະນັ້ນ, ຈຶ່ງເຫັນໄດ້ວ່າ ປະກັນໄພການທ່ອງທ່ຽວມີຄວາມຈຳເປັນຕໍ່ການທ່ອງທ່ຽວຢູ່ລາວໃນຍຸກປັດຈຸບັນ. ໂຄງການປະກັນໄພການທ່ອງທ່ຽວແບບທັນສະໄໝຢູ່ລາວ ທີ່ພວກເຮົາກຳລັງປະຕິບັດຢູ່ໃນປັດຈຸບັນ ແມ່ນການຈັດຕັ້ງປະຕິບັດນະໂຍບາຍການຫັນເປັນທັນສະໄໝຂອງລາວ, ເຊິ່ງແມ່ນໜຶ່ງໃນຍຸດທະສາດສຳຄັນໃນການຂັບເຄື່ອນປະເທດໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ. ປັດຈຸບັນ, ບັນດາກະຊວງ, ອົງການ ກໍລ້ວນແຕ່ຈັດຕັ້ງຜັນຂະຫຍາຍນະໂຍບາຍດັ່ງກ່າວ. ເຊັ່ນດຽວກັນ, ກະຊວງວັດທະນະທຳໄດ້ເຂົ້າຮ່ວມຈັດຕັ້ງປະຕິບັດຢ່າງຕັ້ງໜ້າມາ, ກໍມີຫຼາຍໂຄງການທີ່ໄດ້ປະຕິບັດເປັນຮູບປະທຳ, ນຳເອົາຜົນປະໂຫຍດໃຫ້ແກ່ປະເທດຊາດ ກໍຄືຂະແໜງການຂອງພວກເຮົາ. ໂຄງການປະກັນໄພນີ້ກໍເປັນໂຄງການໜຶ່ງທີ່ໄດ້ຮັບການຊີ້ນຳຈາກລັດຖະບານໂດຍກົງ ແລະ ການຮ່ວມມືທີ່ດີຈາກກະຊວງການເງິນ, ກະຊວງປ້ອງກັນຄວາມສະຫງົບ ແລະ ຈັດຕັ້ງທີ່ກ່ຽວຂ້ອງ ໃນການຊຸກຍູ້ສົ່ງເສີມໂຄງການທີ່ເກີດເປັນຮູບປະທຳ ແລະ ນຳມາເຊິ່ງຜົນປະໂຫຍດໃນດ້ານງົບປະມານ ແລະ ການບໍລິຫານຈັດການຄວາມສ່ຽງທີ່ເກີດຈາກອຸບັດຕິເຫດໃນຂົງເຂດວຽກງານການທ່ອງທ່ຽວຂອງລາວ. ການຈັດຕັ້ງປະຕິບັດໂຄງການດັ່ງກ່າວ ຮຽກຮ້ອງໃຫ້ມີການມີສ່ວນຮ່ວມມື ແລະ ປະສານສົມທົບແໜ້ນຂອງບັນດາຂະແໜງການກ່ຽວຂ້ອງທັງພາກລັດ ແລະ ພາກທຸລະກິດ ຈຶ່ງຈະສາມາດບັນລຸຈຸດປະສົງເປົ້າໝາຍຂອງໂຄງການໄດ້. ສະນັ້ນ, ກອງປະຊຸມໄດ້ເຊື້ອເຊີນເອົາບັນດາຜູ້ທີ່ມີສ່ວນຮ່ວມທັງພາກລັດ ແລະ ພາກທຸລະກິດ ເພື່ອທຳຄວາມເຂົ້າໃຈຮ່ວມກັນ ແລະ ນຳໄປສູ່ການມີສ່ວນຮ່ວມໃນການຂັບເຄື່ອນໂຄງການດັ່ງກ່າວ. ຖ້າຫາກບັນລຸຕາມເປົ້າໝາຍຂອງໂຄງການ, ຈະເປັນການປະກອບສ່ວນໃນການສ້າງມູນຄ່າເພີ່ມໃຫ້ແກ່ນັກທ່ອງທ່ຽວ, ເພີ່ມລາຍຮັບເຂົ້າງົບປະມານແຫ່ງລັດ, ເພີ່ມຄວາມເຊື່ອໝັ້ນໃຫ້ນັກທ່ອງທ່ຽວ, ຫຼຸດຜ່ອນຄວາມສ່ຽງ ແລະ ສູນຫາຍທາງດ້ານຊີວິດ ແລະ ຊັບສິນຂອງນັກທ່ອງທ່ຽວ. ສ້າງຕັ້ງທີມນັກກິລາສີ່ຫຶ້ມ ຍົກລະດັບການສຶກສາແລກປ່ຽນວັດທະນະທຳ. ໂຮງຮຽນຟ້າສີຄາມຈັດພິທີສ້າງຕັ້ງທີມກິລາສີ່ຫຶ້ມໂຮງຮຽນຟ້າສີຄາມ ຈັດຂຶ້ນໃນວັນທີ 22 ພຶດສະພາ 2026 ທີ່ໂຮງຮຽນຟ້າສີຄາມ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເພື່ອແລກປ່ຽນດ້ານກິລາການສຶກສາລະຫວ່າງລາວ ແລະ ສາທາລະນະລັດເກົາຫຼີ. ມີທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ຜູ້ຕາງໜ້າຈາກຂະແໜງ, ຫ້ອງການ, ຄະນະອຳນວຍການ, ຄູອາຈານ, ນັກກິລາລາວ ແລະ ສາທາລະນະລັດເກົາຫຼີ ແລະ ນັກຮຽນເຂົ້າຮ່ວມ. ຈຸດປະສົງຫຼັກຂອງໂຄງການພັດທະນາກິລາສີ່ຫຶ້ມ ມວຍປ້ຳພື້ນເມືອງສາກົນ ພາຍໃນໂຮງຮຽນຄັ້ງນີ້ ຖືກວາງແຜນ ແລະ ຂັບເຄື່ອນໂດຍທ່ານ ກຶມ ແດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ, ໂດຍມີຈຸດປະສົງຕົ້ນຕໍເພື່ອເປັນເຄື່ອງມືໃນການພັດທະນາເຍົາວະຊົນ, ນຳໃຊ້ກິລາເຂົ້າໃນພື້ນທີ່ການສຶກສາ ເພື່ອສົ່ງເສີມການເຕີບໂຕທີ່ດີຂອງນັກຮຽນ ແລະ ສ້າງຈິດສຳນຶກຄວາມເປັນຊຸມຊົນ ເພື່ອປູກຝັງຄຸນສົມບັດ ແລະ ຄຸນຄ່າທາງດ້ານການສຶກສາ, ມຸ່ງເນັ້ນການປູກຝັງວັດທະນະທຳແຫ່ງການເຄົາລົບມາລະຍາດ, ຄວາມຮ່ວມມື, ຄວາມອົດທົນ, ຈິດໃຈແຫ່ງການທ້າທາຍ ແລະ ການຝຶກຝົນຕົນເອງ, ເພື່ອການເຕີບໂຕຮ່ວມກັນ. ເພື່ອສ້າງໂຄງການສຶກສາທີ່ຍືນຍົງ, ທາງໂຮງຮຽນຕັ້ງເປົ້າໝາຍທີ່ຈະສ້າງພື້ນຖານໃຫ້ແກ່ທີມກິລານີ້ ໃຫ້ສາມາດດຳເນີນໄປຢ່າງຕໍ່ເນື່ອງໃນໄລຍະຍາວ, ບໍ່ໃຫ້ເປັນພຽງແຕ່ກິດຈະກຳຊົ່ວຄາວ, ພ້ອມທັງເຮັດໃຫ້ໂຮງຮຽນຟ້າສີຄາມກາຍເປັນສູນກາງສຳຄັນໃນການແລກປ່ຽນດ້ານການສຶກສາກິລາລະຫວ່າງລາວ ແລະ ສາທາລະນະລັດເກົາຫຼີ. ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ, ປະທານສູນສົ່ງເສີມກິລາສີຫຶມລາວ ສາທາລະນະລັດເກົາຫຼີ ກ່າວວ່າ, ພິທີທາງຕັ້ງຄັ້ງນີ້ເປັນງານທີ່ຮວບຮວມເອົາການເຕີບໂຕຂອງນັກຮຽນ, ຄຸນຄ່າຂອງການສຶກສາໃນໂຮງຮຽນ, ພ້ອມທັງຄຸນຄ່າຂອງຊຸມຊົນ ແລະ ການແລກປ່ຽນສາກົນໄວ້ດ້ວຍກັນຢ່າງກົມກ່ຽວ. ທ່ານ ກຶມ ເດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ ໄດ້ກ່າວຕື່ມວ່າ, ການສ້າງຕັ້ງທີມກິລາຄັ້ງນີ້ ບໍ່ພຽງແຕ່ເປັນການເປີດໂອກາດການອອກກຳລັງກາຍໃໝ່ໃຫ້ນັກຮຽນເທົ່ານັ້ນ, ແຕ່ເປັນວຽກງານທີ່ໄດ້ວາງແຜນ ແລະ ຂັບເຄື່ອນມາໂດຍມີເປົ້າໝາຍໃຫ້ຄຸນຄ່າຂອງກິລາ ເຊັ່ນ ມາລະຍາດ, ຄວາມເຄົາລົບ ແລະ ຄວາມຮ່ວມມື ໄດ້ເກີດຂຶ້ນໃນພື້ນທີ່ການສຶກສາ. ຕໍ່ຈາກນີ້ ຈະພະຍາຍາມໃຫ້ໂຮງຮຽນຟ້າສີຄາມເປັນພື້ນທີ່ສຳຄັນຂອງການເຕີບໂຕຂອງນັກຮຽນ ແລະ ການແລກປ່ຽນດ້ານການສຶກສາກິລາລະຫວ່າງລາວ ແລະ ສາທາລະນະລັດເກົາຫຼີ. ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ເລີ່ມຕົ້ນໂຄງການແມ່ຍິງໃນການເປັນຜູ້ນຳ. ໃນວັນທີ 18 ຫາວັນທີ 20 ພຶດສະພາ 2026 ທີ່ຜ່ານມາ, ທີ່ຫ້ອງປະຊຸມນາປາກກວ້າງ ເມືອງທຸລະຄົມ ແຂວງວຽງຈັນ, ກະຊວງສຶກສາທິການ ແລະ ກິລາ ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານບີຄົວ ໄດ້ຈັດກອງປະຊຸມເພື່ອເລີ່ມຕົ້ນໂຄງການແມ່ຍິງໃນການເປັນຜູ້ນຳ ໂດຍການເປັນປະທານຂອງທ່ານ ປະລິນຍາເອກ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ມີຜູ້ເຂົ້າຮ່ວມລວມ 30 ທ່ານ. ໂຄງການແມ່ຍິງໃນການເປັນຜູ້ນຳຖືກສ້າງຂຶ້ນໂດຍມີສາມອົງປະກອບທີ່ສົ່ງເສີມ ແລະ ສະໜັບສະໜູນການປ່ຽນແປງຂອງບຸກຄົນ ແລະ ສະຖາບັນຄື ອົງປະກອບທີໜຶ່ງ ແມ່ນການສ້າງຄວາມສາມາດໃນການເປັນຜູ້ນຳ ເຊິ່ງຊ່ວຍໃຫ້ຜູ້ເຂົ້າຮ່ວມຮຽນຮູ້ດ້ວຍຕົນເອງ ວິທີການສົ່ງເສີມການພັດທະນາຄວາມເປັນຜູ້ນຳ, ການເຂົ້າໃຈຄວາມສະເໝີພາບຍິງຊາຍ, ເຄື່ອງມືສຳລັບການຂັບເຄື່ອນການປ່ຽນແປງທີ່ສົ່ງເສີມສະເໝີພາບ, ການສື່ສານ, ການຮຽນຮູ້ຕະຫຼອດຊີວິດ ແລະ ທັກສະທີ່ສ່ວນບຸກຄົນ. ອົງປະກອບນີ້ມີຈຸດປະສົງບໍ່ພຽງແຕ່ເພື່ອເສີມສ້າງທັກສະດ້ານວິຊາການ ແລະ ການພົວພັນລະຫວ່າງບຸກຄົນເທົ່ານັ້ນ, ແຕ່ຍັງສ້າງພື້ນທີ່ສຳລັບການສະທ້ອນຄືນການຮຽນຮູ້ຈາກເພື່ອນຮ່ວມງານ, ການຝຶກສອນ, ການພັດທະນາແຜນປະຕິບັດເພື່ອສົ່ງເສີມຄວາມສະເໝີພາບຍິງຊາຍ, ຄວາມຈຳກັດທາງຮ່າງກາຍ ແລະ ການສຶກສາຮຽນຮ່ວມ. ອົງປະກອບທີສອງຂອງໂຄງການແມ່ຍິງໃນການເປັນຜູ້ນຳແມ່ນ ສະໜັບສະໜູນການເຊື່ອມໂຍງຄວາມສະເໝີພາບຍິງຊາຍ, ຄວາມພິການ ແລະ ການສຶກສາຮຽນຮ່ວມໃນບ່ອນເຮັດວຽກ ຜ່ານວິທີການຝຶກອົບຮົມໃຫ້ແກ່ຄູຝຶກ. ຜູ້ເຂົ້າຮ່ວມໂຄງການຈະເປັນຜູ້ອຳນວຍຄວາມສະດວກ, ຮ່ວມດຳເນີນວາລະ, ນຳສະເໜີຂໍ້ມູນ ແລະ ຈັດກອງປະຊຸມຝຶກອົບຮົມຮ່ວມກັບຜູ້ນຳອາວຸໂສ ແລະ ພະນັກງານໃນກະຊວງສຶກສາທິການ ແລະ ກິລາ ເພື່ອສົ່ງເສີມການປະຕິບັດຄວາມສະເໝີພາບຍິງຊາຍ, ຄວາມພິການ ແລະ ການສຶກສາຮຽນຮ່ວມໃນວຽກງານຕົວຈິງ. ອົງປະກອບທີສາມຂອງໂຄງການ ແມ່ນການສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນຂອງກະຊວງສຶກສາທິການ ແລະ ກິລາ, ໂດຍເນັ້ນໜັກການຫັນປ່ຽນການຮຽນຮູ້ໄປສູ່ການປະຕິບັດຕົວຈິງໃນສະຖານທີ່ເຮັດວຽກ. ຜູ້ເຂົ້າຮ່ວມຈະທົດລອງນຳໃຊ້ເຄື່ອງມືປະເມີນຕົນເອງ ດ້ານການຄຸ້ມຄອງຄວາມສະເໝີພາບຍິງຊາຍໃນບ່ອນເຮັດວຽກທີ່ຕົນເອງສັງກັດ, ພ້ອມທັງພັດທະນາ ແລະ ຈັດຕັ້ງປະຕິບັດການສົ່ງເສີມຄວາມສະເໝີພາບຍິງຊາຍ, ຄວາມພິການ ແລະ ການສຶກສາຮຽນຮ່ວມ ດ້ວຍການນຳໃຊ້ເຄື່ອງມື. ຜູ້ເຂົ້າຮ່ວມຈະສາມາດບັນລຸໄດ້ວ່າ ດ້ານໃດຂອງລະບົບໃນບ່ອນເຮັດວຽກ, ນະໂຍບາຍ ແລະ ການປະຕິບັດທີ່ຈຳເປັນຕ້ອງໄດ້ປັບປຸງ ເພື່ອສ້າງສະພາບແວດລ້ອມ ທີ່ເອື້ອອຳນວຍໃຫ້ແກ່ຄວາມກ້າວໜ້າຂອງແມ່ຍິງ ກຸ່ມຫຼັກຂອງສະມາຊິກຄະນະບໍລິຫານງານສະຫະພັນແມ່ຍິງລາວ 19 ທ່ານ ຂອງກະຊວງສຶກສາທິການ ແລະ ກິລາ ຈະເຂົ້າຮ່ວມໃນກິດຈະກຳຕ່າງໆຂອງສາມອົງປະກອບ, ສະມາຊິກອີກ 75 ທ່ານ ຈະສະໜັບສະໜູນການພັດທະນາວິຊາຊີບຂອງກຸ່ມຫຼັກນີ້ ແລະ ເຂົ້າຮ່ວມໃນກິດຈະກຳສ້າງຈິດສຳນຶກ ແລະ ຝຶກອົບຮົມກ່ຽວກັບຄວາມສະເໝີພາບຍິງຊາຍທີ່ກ່ຽວຂ້ອງ. ທ່ານປະລິນຍາເອກ ຕຸລາວັນ ໜໍ່ເມືອງເສດ ໄດ້ອະທິບາຍຕື່ມອີກວ່າ, ໂຄງການແມ່ຍິງໃນການເປັນຜູ້ນຳ ຈະເປັນເສັ້ນທາງໃຫ້ແກ່ແມ່ຍິງໃນການເຕີບໃຫຍ່ເປັນຜູ້ນຳ, ພ້ອມທັງປະກອບສ່ວນເຂົ້າໃນສະຖາບັນທີ່ມີຄວາມສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຫຼາຍຂຶ້ນ ພາຍໃນກະຊວງສຶກສາທິການ ແລະ ກິລາ. ທ່ານນາງ ສຸດສາຍໃຈ ດວງສະຫວັນ ຜູ້ອຳນວຍການສູນພັດທະນາຜູ້ປະກອບການລາວ-ອິນເດຍ ແລະ ປະທານໂຄງການແມ່ຍິງໃນການເປັນຜູ້ນຳ ກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ, ໂຄງການແມ່ຍິງໃນການເປັນຜູ້ນຳເປີດໂອກາດໃຫ້ສະມາຊິກຄະນະບໍລິຫານງານສະຫະພັນແມ່ຍິງລາວ ຂອງກະຊວງສຶກສາທິການ ແລະ ກິລາ ໄດ້ພັດທະນາທັກສະການເປັນຜູ້ນຳສະມາຊິກ ແລະ ຮຽນຮູ້ເຊິ່ງກັນ ແລະ ກັນ. ເມື່ອຜູ້ຊາຍ ແລະ ຜູ້ຍິງໄດ້ຮັບການສະໜັບສະໜູນຢ່າງເທົ່າທຽມກັນ ເພື່ອບັນລຸເປົ້າໝາຍດ້ານວິຊາສະເພາະ, ທຸກຄົນຈະໄດ້ຮັບຜົນປະໂຫຍດຜ່ານການເຮັດວຽກເປັນທີມທີ່ດີຂຶ້ນ, ມີໝາກຜົນເພີ່ມຂຶ້ນ ແລະ ມີສະພາບແວດລ້ອມການເຮັດວຽກໃນທາງບວກຫຼາຍຂຶ້ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈຳນວນນັກທ່ອງທ່ຽວຕ່າງປະເທດຢ້ຽມຢາມກຳປູເຈຍຫຼຸດລົງຫຼາຍກວ່າ 44 ສ່ວນຮ້ອຍ. ເມື່ອບໍ່ດົນມານີ້, ກະຊວງທ່ອງທ່ຽວກຳປູເຈຍລາຍງານວ່າ ຈຳນວນນັກທ່ອງທ່ຽວຕ່າງປະເທດທີ່ເດີນທາງມາຢ້ຽມຢາມກຳປູເຈຍໃນໄຕມາດທຳອິດ ເດືອນມັງກອນຫາເດືອນມີນາຂອງປີ 2026 ມີທັງໝົດ 1 ລ້ານກວ່າຄົນ, ຫຼຸດລົງ 44.8 ສ່ວນຮ້ອຍເມື່ອທຽບໃສ່ກັບປີກ່ອນ, ໂດຍນັກທ່ອງທ່ຽວຈີນມີຈຳນວນຫຼາຍທີ່ສຸດ, ຮອງມາແມ່ນຫວຽດນາມ ແລະ ສະຫະລັດອາເມລິກາ. ທ່ານ ທອງ ເມັງດາວິດ ຮອງຜູ້ອຳນວຍການສູນການສຶກສາຈີນອາຊຽນ ທີ່ມະຫາວິທະຍາໄລວິທະຍາສາດ ແລະ ເຕັກໂນໂລຊີກຳປູເຈຍ ກ່າວວ່າ ການຫຼຸດລົງຂອງນັກທ່ອງທ່ຽວຕ່າງປະເທດ ສະທ້ອນໃຫ້ເຫັນເຖິງການຊະລໍຕົວທາງເສດຖະກິດ, ຜົນກະທົບຂອງຂໍ້ຂັດແຍ່ງຊາຍແດນກຳປູເຈຍ ແລະ ໄທ ແລະ ຂໍ້ຂັດແຍ່ງທີ່ດຳເນີນຢູ່ໃນຕາເວັນອອກກາງ ເຮັດໃຫ້ລາຄານ້ຳມັນເຊື້ອໄຟເພີ່ມຂຶ້ນ ແລະ ຖ້ຽວບິນຫຼຸດລົງ. ທັງນີ້, ການທ່ອງທ່ຽວແມ່ນໜຶ່ງໃນສີ່ເສົາຄ້ຳທີ່ສະໜັບສະໜູນເສດຖະກິດຂອງກຳປູເຈຍ, ນອກເໜືອຈາກການສົ່ງອອກເຄື່ອງນຸ່ງຫົ່ມ, ເກີບ, ສິນຄ້າເພື່ອການເດີນທາງ, ກະສິກຳ, ການກໍ່ສ້າງ ແລະ ອະສັງຫາລິມະຊັບ. ໃນປີ 2025 ຈຳນວນນັກທ່ອງທ່ຽວຕ່າງປະເທດທີ່ມາຢ້ຽມຢາມກຳປູເຈຍຢູ່ທີ່ 5.57 ລ້ານຄົນ ແລະ ສ້າງລາຍຮັບໄດ້ທັງໝົດ 3.87 ຕື້ໂດລາ. GDP ສິງກະໂປໃນໄຕມາດທີ 1 ຂອງປີ 2026 ຂະຫຍາຍຕົວ 6 ສ່ວນຮ້ອຍ. ກະຊວງການຄ້າ ແລະ ອຸດສາຫະກຳສິງກະໂປ ຫຼື MTI ໄດ້ເປີດເຜີຍເມື່ອບໍ່ດົນມານີ້ໃຫ້ຮູ້ວ່າ ລວມຍອດຜະລິດຕະພັນພາຍໃນປະເທດ GDP ໃນໄຕມາດທຳອິດຂອງປີ 2026 ຂະຫຍາຍຕົວ 6 ສ່ວນຮ້ອຍເມື່ອທຽບໃສ່ປີກ່ອນ, ຊຶ່ງສູງກວ່າຕົວເລກທີ່ຄາດຄະເນເບື້ອງຕົ້ນຢ່າງເປັນທາງການຢູ່ທີ່ 4.6 ສ່ວນຮ້ອຍ. ເມື່ອທຽບກັບໄຕມາດທີ່ປັບຕາມລະດູ GDP ໃນໄຕມາດທີ 1 ຂອງປີ 2026 ຂະຫຍາຍຕົວ 1 ສ່ວນຮ້ອຍ, ຊຶ່ງຂັດກັບການຄາດຄະເນໃນເບື້ອງຕົ້ນທີ່ຄາດໄວ້ວ່າຈະຫົດຕົວ 0.3 ສ່ວນຮ້ອຍ. ກະຊວງດັ່ງກ່າວຍັງຄົງຄາດຄະເນອັດຕາການເຕີບໂຕທາງເສດຖະກິດໃນປີນີ້ໄວ້ 2 ສ່ວນຮ້ອຍຫາ 4 ສ່ວນຮ້ອຍ, ແຕ່ໄດ້ເຕືອນວ່າຂໍ້ຂັດແຍ່ງໃນຕາເວັນອອກກາງຈະເຮັດໃຫ້ເສດຖະກິດມີຄວາມສ່ຽງຕໍ່ການເຕີບໂຕທີ່ຕ່ຳກວ່າທີ່ຄາດຄະເນໄວ້ຢ່າງຫຼວງຫຼາຍ. ສຳລັບດັດຊະນີອັດຕາເງິນເຟີ້ປະຈຳເດືອນເມສາ ມີການກຳນົດຈະເປີດເຜີຍໃນວັນທີ 25 ພຶດສະພານີ້. ໂດຍກ່ອນໜ້ານີ້ໃນເດືອນມີນາ ອັດຕາເງິນເຟີ້ຫຼັກໄດ້ເພີ່ມຂຶ້ນ 1.7 ສ່ວນຮ້ອຍເມື່ອທຽບໃສ່ກັບປີກ່ອນ ແລະ ນັກເສດຖະສາດຄາດຄະເນວ່າຕົວເລກເດືອນເມສາຈະຍັງຄົງຢູ່ໃນລະດັບ ທີ່ຄ້າຍຄືກັນ. ໃນເດືອນແລ້ວນີ້, ທະນາຄານກາງສິງກະໂປໄດ້ປະກາດການຄວບຄຸມນະໂຍບາຍການເງິນທີ່ເຂັ້ມງວດກວ່າເກົ່າ, ເນື່ອງຈາກກັງວົນວ່າສົງຄາມອີຣານອາດເປັນປັດໄຈກະຕຸ້ນເຮັດໃຫ້ເກີດເງິນເຟີ້. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 26 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງມີກຳລັງປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ສະພາບອາກາດ ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 17 ຫາ 26 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 23 ຫາ 34 ອົງສາ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 17 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍຢູ່ໃນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 36 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 27 ຫາ 40 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.